ຂໍຂອບອົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນທີ່ຝາກເພີ່ມມາໃຫ້ອີກ ເງິນໃຫ້ຊື້ອີ່ຫຍັງແຫຼະ ປະຕູ ວົງກົບ ວົງກົບປະຕູ ວົງກົບປະຕູ ກໍຂໍຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນ ຂໍໃຫ້ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປໃສມາໃສກໍຂໍໃຫ້ມີຄົນຮັກຄົນຫອມ ຂໍໃຫ້ສຸຂະພາບແຂງແຮງເດີ ແມ່ເດີ ພໍ່ເດີ ສາທຸ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ທັງໃນລາວ ໃນໄທ ຫຼື ຕ່າງປະເທດພີ່ນ້ອງເນາະ. EP ນີ້ກະມາຕໍ່ພີ່ນ້ອງເອີຍເນາະ ຊ່າງເຮົາກະສຳເລັດລຽບຮ້ອຍແລ້ວ ປູພື້ນເປັນທີ່ລຽບຮ້ອຍແລ້ວພີ່ນ້ອງເນາະ. ແຕ່ກໍຍັງເກັບມ້ຽນຢູ່ ອັນທີ່ເຫຼືອແປ້ນແດ່ ໜ້າເປັນຫ່ວງວ່າຊິບໍ່ພໍ ພໍດີພໍພີ່ນ້ອງເອີຍ ເຫຼືອປະມານສາມສີ່ແຜ່ນ ໂຕທີ່ຄິດວ່າໃຊ້ໄດ້ນະ ເນາະ ພີ່ນ້ອງເອີຍເນາະ. ກະມີຂ່າວດີສຳລັບນ້ອງສາລີພີ່ນ້ອງ ຕອນນີ້ກະ ໄມ້ວົງກົບປະຕູມາແລ້ວພີ່ນ້ອງ ມີແລ້ວ. ເມື່ອກີ້ນີ້ ອ້າຍນົງກຳລັງໂທສັ່ງພີ່ນ້ອງ ໂທສັ່ງນຳຮ້ານ ດຽວຈັກໜ້ອຍຈະມີພະນັກງານຈັດມາສົ່ງເລີຍເນາະ. ມັນຈະມີ ຈະໄດ້ອັບເດດໃຫ້ເບິ່ງ ທາງພະນັກງານເພິ່ນມາສົ່ງ ເລື່ອງລາຄົມລາຄານີ້ເປັນຈັ່ງໃດ ແລ້ວກະດຽວຈັກໜ້ອຍແລ້ວກະຊິໄລ່ຕື່ມ ໃຫ້ບ່າວນົງເພິ່ນໄລ່ຕື່ມ ແລ້ວກະຢ່າລືມເຂົ້າໄປເບິ່ງທາງຊ່ອງບ່າວນົງເລີຍພີ່ນ້ອງເນາະ. ລາຍລະອຽດ ເພາະວ່າເງິນງົບນີ້ມານຳເພິ່ນພີ່ນ້ອງເນາະ. ລຽບຮ້ອຍພີ່ນ້ອງນະ ປູພື້ນສຳເລັດເສັດສິ້ນພີ່ນ້ອງເອີຍ. ຍັງແຕ່ ສະບາຍດີເດີ ອ້າຍແດງເດີ. ເຈົ້າ ເຈົ້າ ສະບາຍດີ. ໂດຍ FC ອັນ ບ່າວຕູນນີ້ ບະສະຫວັດດີ. ມັນກໍຕາມທຳນຽມມັນເນາະ ມັນບໍ່ສະຫວັດດີມັນກໍບໍ່ໄດ້ອີກ. ແມ່ນ ອັນນີ້ຕັດອັນນີ້ບໍ່ ຕັດທ້າຍເນາະ ຢ້ານໃຫ້ມັນສະເໝີ ໃຫ້ມັນລຽບ ໃຫ້ມັນສະເໝີພີ່ນ້ອງເນາະ. ແຕ່ວ່າສຳເລັດເສັດສິ້ນ ແປ້ນພໍດີບໍ່? ພໍດີ. ພໍດີຍັງເຫຼືອເທົ່ານີ້ເລີຍແປ້ນເນາະ. ແມ່ນ. ພໍດີຫ້ອງຄົວ ແມ່ນ ຄິດວ່າ ພໍດີໄດ້ເຮືອນຄົວເລີຍ ເຮືອນຄົວນ້ອຍໆ. ພໍດີນ້ອງສາລີ ກະສຳລັບເຮືອນຄົວ ນ້ອງຄິດວ່າກະເອົາເຮືອນຫຼັງເກົ່າຫັ້ນມາເຮັດເຮືອນຄົວເນາະ. ໄດ້ ໄດ້ ກະໄດ້ ເອົາໄມ້ໂຕນັ້ນມາເສີມມາໃສ່. ແມ່ນ. ເພາະວ່າເຮືອນຫຼັງເກົ່າມັນກະ ຄັນຊິວ່າເລື່ອງເວົ້າເລື່ອງເຮືອນຄົວກະພໍດີລະສ່ຳນັ້ນ. ສັງກະສອກສັງກະສີໜ້າຈະໃຊ້ໄດ້ຢູ່. ສຳລັບນ້ອງສາລີ ລຽບຮ້ອຍພີ່ນ້ອງເອີຍເນາະ. ເບິ່ງອ້າຍແດງເພິ່ນຕັດພີ່ນ້ອງ ນີ້ ຕັດໃຫ້ມັນລຽບພີ່ນ້ອງເອີຍ. ແຕ່ຮູ້ສຶກວ່າແປ້ນນີ້ມັນບໍ່ຢາກຄັກຫຼາຍປານໃດເນາະ. ໃຊ້ໄດ້ຢູ່ ແຕ່ເພາະວ່າໄມ້ອັນນີ້ມັນໄມ້ເຂົາເລື່ອຍຢູ່ນີ້ເດ້ເນາະ. ແມ່ນ. ໄມ້ຕີນເປັດ ໄມ້ຕີນເປັດທີ່ເລື່ອຍຢູ່ນີ້ ບໍ່ມີແລ້ວເຮົາກໍຈັບໃສ່ຫັ້ນແຫຼະ. ທັງສອງເຖົ້າກໍເກັບມ້ຽນ ບໍ່ໃຫ້ຖິ້ມເດີ ບໍ່ໃຫ້ຖິ້ມ ຍັງຕັດຕໍ່ກັນໄດ້ຢູ່. ແມ່ນແຫຼະ ໂດຍ ໂດຍ. ລະວັງເດີ ລະວັງເດີ ທາງລຸ່ມເດີ. ວ່າເດີແມ່ເຖົ້າເອີຍ ບໍ່ໃຫ້ເຂົ້າທາງນີ້ເດີ. ມັນຫຼຸດບໍ່? ຄາວໜຶ່ງ ໃຫ້ແດງເຮັດ ຊິຮຽບຮ້ອຍເລີຍ. ເຖົ້າໂກຈະບໍ່ມາເນາະ. ຈັ່ງວ່າບໍ່ສະບາຍບໍ່ຈັກ. ໂອ້ ຍັງບໍ່ອັນນັ້ນ ຍັງບໍ່ເຊົາດີ. ພໍ່ເຖົ້າໂກບໍ່ສະບາຍ ພີ່ນ້ອງເອີຍ. ມື້ນັ້ນລາວມາ ລາວກໍລອງມາຊື່ ວ່າມັນຊິໄດ້ບໍ່ ບັດລາວມາປຸບແລ້ວມັນບໍ່ໄດ້ ລາວກໍເລີຍພັກ ມາ ຕໍ່ ຢາກເຮັດຢາກຊ່ອຍນະ. ແມ່ນ. ແນວໜັກບໍ່ຊ່ອຍ ເພາະວ່າຍັງເຈັບ ເຈັບ ຍັງເຈັບນັ້ນອີກ ຍັງເຈັບ. ລາວກໍຍັງຮ້ອງວ່າເຈັບຢູ່ ໄປນຳກັນນັ້ນ ລາວກໍຍັງເຈັບຢູ່. ເວົ້າ ເວົ້າຢູ່ ບໍ່ຟັງ ຊ່ອຍນະ ເພິ່ນວ່າເຄີຍເຮັດ ປົກກະຕິເຂົາເວົ້າເປັນ ເຈັບເດ້ 2-3 ເດືອນແລ້ວມັນຈຶ່ງເຊົາ. ແຕ່ວ່າມັນຊ້ຳໃນ. ໂອເຄ ຮຽບຮ້ອຍ ງາມບາດນີ້ ຍັງແຕ່ທາງນີ້ພີ່ນ້ອງ. ມາຢູ່ນີ້ 10 ປາຍກວ່າມື້ ໂອ້ ຊ່າງລາມຄິດຮອດເມຍບໍ່? ຈົ່ມເລີຍວ່າຊິເມືອ ຈົ່ມເລີຍເນາະ. ວ່າຊ່າງລາມຊິພັກວຽກຊະເນາະ ຄິດຮອດລູກເມຍ ບໍ່ຕິດອກ ມີລູກມີເມຍເນາະ ກໍເປັນເລື່ອງທຳມະດາ ໃຜກໍມີລູກມີເມຍ ໃຜກໍຄິດຮອດຫັ້ນແຫຼະ. ເມຍກໍຍັງເປັນສາວເປັນເວິ່ນ ໂອ້ ລູກໜຶ່ງ. ອ້າວ ພັກຜ່ອນ ກິນເຂົ້າທ່ຽງ. ອ້າວ ພັກຜ່ອນ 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 ຮຽບຮ້ອຍພີ່ນ້ອງເອີຍ. ກິນເຂົ້ານຳກັນ ຫຼືວ່າຍັງຊິຕັດຕົວນັ້ນບໍ່? ອັນນີ້ກໍຍັງປາດ ຍັງປາດອີກ ຄິດວ່າແລ້ວລະຍັງ. ຍັງພີ່ນ້ອງເອີຍ ຍັງເບື້ອງນີ້ ແລ້ວກໍປາດຕົວນັ້ນອີກ. ອ້າຍແດງວ່າໃຫ້ມັນແລ້ວກ່ອນ ໄປກິນເຂົ້າ. ຄັກສຸດບາດນີ້ ແມ່ນ ເອົາພຽກມາໃສ່ກໍຊິອັນນັ້ນເລີຍເນາະ. ແຕ່ວ່າຄັນຂີດມັນກໍໄດ້ຢູ່ ແຕ່ວ່າມັນໃຊ້ເວລາເຫິງ. ນີ້ ເຂົາກໍລົງຄືກັນ. ເອົາອັນ ຮຽບຮ້ອຍພີ່ນ້ອງ ຕີພຽກຮຽບຮ້ອຍ. ເມື່ອກີ້ນີ້ກໍເອົາອັນໃບເລື່ອຍມາຂີດ ຂີດ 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 ມັນກໍໃຊ້ເວລາພີ່ນ້ອງເນາະ. ເອົາ ຊື້ເຟືອກມາໃສ່ ມັນຈະບໍ່ໄດ້ໃຊ້ເວລາ ໃສ່ໜ້ອຍໜຶ່ງ. ເອົາ ພັກຜ່ອນກິນເຂົ້າ ອ້າຍແດງ ເອີຍ ກິນເຂົ້າພັກຜ່ອນ ທ່ຽງແລ້ວນີ້ ປະມານຈັກໂມງແລ້ວນີ້? ໄປ ຕອນແລງຕໍ່ ມີແຕ່ວ່າຕອນແລງຕໍ່ເນາະ ແມ່ນ ຕອນແລງກໍໃສ່ລູກຕັງ ແມ່ນບໍ່ອ້າຍ? ແມ່ນໆ ຕອນແລງໃສ່ລູກຕັງພຸ້ນເນາະ. ສະບາຍດີເດີ ແມ່ນ້ອງສາລີເດີ ເດີ. ສະບາຍດີ FC ທາງລາວ ທາງໄທ ຫຼືວ່າຕ່າງປະເທດ ສະບາຍດີເດີ ທາງຜູ້ໃຫຍ່ໃຈບຸນ ແລະ FC ທີ່ຕິດຕາມບ່າວອາຕູນເດີ. ໂດຍ ມານັ່ງນີ້ເບິ່ງ ຊິຖາມຈັກໜ້ອຍໜຶ່ງ ໂດຍ ນ້ອງສາລີໄປໃສ? ນ້ອງສາລີໄປຮັບຈ້າງ ເສຍຫຍ້າຮັບຈ້າງ. ໄປຮັບຈ້າງໃນບ່າວຕິງທອງ. ໂດຍ. ປົກກະຕິນີ້ຈະເຮົາມາກັບນ້ອງຢູ່ນີ້ ມື້ເຊົ້າກໍມາທັນຢູ່. ໂດຍ. ແຕ່ວ່າບໍ່ໄດ້ອັດຄລິບໃຫ້ພວກພໍ່ແມ່ FC ໄດ້ເບິ່ງເນາະ ເພາະວ່າມັນຢາກກະທັນຫັນແດ່ ເພາະວ່າວຽກກໍໄປແຕ່ເຊົ້າ ໄປເສຍຫຍ້າແຕ່ເຊົ້າເນາະ. ໂດຍ. ກະມີຂ່າວດີແລ້ວ ທາງບ່າວອານົງໄດ້ໄມ້ວົງກົບປະຕູ. ໂດຍ. ດີໃຈບໍ່? ດີໃຈຫຼາຍ. ເອົາ ຝາກຂອບອົກຂອບໃຈເດີ ຂອບອົກຂອບໃຈທາງຜູ້ໃຫຍ່ເພິ່ນ. ຂໍຂອບອົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນທີ່ຝາກເພີ່ມມາໃຫ້ອີກ ເງິນໃຫ້ຊື້ອີຫຍັງແຫຼະ ປະຕູວົງກົບ ວົງກົບປະຕູ ວົງກົບປະຕູ. ກໍຂໍຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນ ຂໍໃຫ້ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປໃສມາໃສກໍຂໍໃຫ້ມີຄົນຮັກຄົນຫອມ ຂໍໃຫ້ສຸຂະພາບແຂງແຮງເດີ ແມ່ເດີ ພໍ່ເດີ. ສາທຸ ເນາະ ໄດ້ ເອີ້ນທີມງານມາກິນເຂົ້ານຳຊ່າງ. ເຮົາກິນແລ້ວ ທີມງານເຮົາກິນເຂົ້າມາແລ້ວ. ໂດຍ. ໄດ້ຫຍັງເອົາມາໃຫ້ຊ່າງກິນ? ຕົ້ມຜັກ ກະອີຫຍັງ ຊີ້ນສະຫວັນ ອີຫຍັງໂຕ ພວກບ່າວອານົງ ບ່າວຕູນຊື້ມາ. ໂດຍ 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 ໂດຍ. ແລ້ວກະຊີ້ນໝູວານນີ້. ຊີ້ນໝູວານນີ້ອີກ. ໂດຍ ປີ້ງ. ກະສ່ຳທີ່ມີເນາະ. ໂດຍ. ກະອົດໄປກ່ອນ ເຮືອນຊານນີ້ ເຮືອນເທວະດາ ອ້າຍຕຽງວ່າ ອົດໄປກ່ອນ. ເຂົ້າເດຍັງບໍ່? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ເພາະວ່າຕອນເຮົາຍໍເຮືອນ ເຮົາເຮັດໃຫ້ເຂົາກິນຊິເບິດ. ປະມານຍັງສອງສາມມື້ເບິດ. ປະມານຍັງສອງສາມມື້ເບິດນະ. ໂດຍ. ຢູ່ນີ້ມີບໍ່ ເຂົາຂາຍເຂົ້າເປັນໂລ? ເປັນໂລມີຢູ່ ຢູ່ຮ້ານເອື້ອຍປາ. ອໍ ໂລໜຶ່ງເທົ່າໃດ? ຈັກ ແຕ່ກີ້ເຄີຍຊື້ໂລ 15 ບໍ? ໂລ 15,000 ບໍ? ໂດຍ. ຄັນເງິນປະມານ 300,000 ນີ້ ປະມານຈັກໂລ? ປະມານໄດ້ຢູ່ບໍ່ 20 ໂລບໍ? 20 ໂລ 20 ໂລນີ້ກິນໄດ້ຈັກມື້ປະມານ? ສີ່ຫ້າມື້. ສີ່ຫ້າມື້ເນາະ 20 ໂລນະ. ແມ່ນແລ້ວເນາະ ຄົນກໍມັນມີແຕ່ພວມກຳລັງກິນເຂົ້າເນາະ ລູກເຕົ້າກຳລັງກິນນະ. ເຂົ້າກະເບິດແລ້ວນ້ອງເພິ່ນວ່າ ແມ່ນນ້ອງເອື້ອຍ ຫຼົງກັນວ່ານ້ອງສາລີ. ດຽວຕອນແລງນີ້ນ້ອງສາລີມາ ແລ້ວກະຊິຖ່າຍນ້ອງສາລີໃຫ້ເບິ່ງເພິ່ນວ່າເນາະ. ໂດຍ. ເອົາ ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆ. ຂໍອະນຸຍາດເອົາໄມ. ໂດຍ ຂອບໃຈຫຼາຍເນາະ. ນີ້ແຫຼະ ມີເຮັດຫຍັງກະໄປເຮັດໃຫ້ຊ່າງເພິ່ນເນາະ. ກະສຳເລັດເສັດສິ້ນພີ່ນ້ອງເອີຍ ສຳລັບການປູພື້ນ ແປ້ນນີ້ພໍດີຄົບພີ່ນ້ອງ. ຄັນບໍ່ໄດ້ເອົາແປ້ນເກົ່າ ອັນ ບໍ່ຄົບ ແຕ່ວ່າດີໄດ້ເອົາແປ້ນເກົ່າພີ່ນ້ອງເນາະ. ກະຕອນນີ້ກະເປັນເວລາພັກຜ່ອນພີ່ນ້ອງເອີຍ. ກໍບໍ່ວ່າກັນ ເວລາພັກຜ່ອນ ຄືທາງຊ່າງເຮົາກໍພັກຜ່ອນ ກິນເຂົ້າກິນນ້ຳ ພີ່ນ້ອງເນາະ ແປ້ນກໍເສັດສິ້ນ ແປ້ນພໍດີເຫຼືອຢູ່ໜ້ອຍໜຶ່ງ ພີ່ນ້ອງເນາະ ພຸ້ນ ດຽວຊິໄປຖ່າຍໃຫ້ເບິ່ງ ພີ່ນ້ອງເອີຍ ໄມ້ແປ້ນຍັງເຫຼືອຢູ່ໜ້ອຍໜຶ່ງ ກໍພໍດີເຮັດເຮືອນຄົວເລີຍ ໄມ້ແປ້ນນີ້ ນີ້ ກໍນັບໄດ້ຢູ່ວ່າເຫຼືອຈັກແຜ່ນ ຈັກແຜ່ນ ຄິດວ່ານີ້ ນີ້ຢູ່ນີ້ສີ່ແຜ່ນ ແຕ່ວ່າແຜ່ນນີ້ໃຊ້ບໍ່ໄດ້ລະນີ້ ພີ່ນ້ອງເນາະ ນີ້ໄມ້ແປ້ນ ກໍໄມ້ເສດທີ່ແບບຖືກຕັດແຕ່ຫັ້ນ ແຕ່ວ່າກໍຍັງໃຊ້ໄດ້ຢູ່ພີ່ນ້ອງ ກໍມາຕໍ່ກັນໄດ້ຢູ່ ອັນນີ້ກໍໃຊ້ໄດ້ ເຮັດເຮືອນຄົວພີ່ນ້ອງເນາະ ນີ້ ເອົາມາສົມທົບກັບບ້ານຫຼັງເກົ່າຫັ້ນ ມາເຮັດເຮືອນຄົວຢູ່ນີ້ກໍໂອເຄແລ້ວພີ່ນ້ອງເນາະ ທາງທີມງານຊ່າງເຮົາກຳລັງກິນເຂົ້າ ກໍທີມງານເຮົາກໍກິນເຂົ້າລຽບຮ້ອຍແລ້ວ ໄອ້ບ່າວນົງກັບບ່າວຕູນກິນເຂົ້າລຽບຮ້ອຍແລ້ວພີ່ນ້ອງເອີຍ ຄັກບາດນີ້ພີ່ນ້ອງເນາະ ມີແຕ່ວ່າຕອນແລງພີ່ນ້ອງເອີຍ ຕອນແລງນີ້ພະນັກງານເພິ່ນຈະມາສົ່ງວົງກົບປະຕູກັບບານປະຕູ ວ່າທາງໄອ້ບ່າວຕຽງທອງໄດ້ໂທຫາ ໂທຫາແລ້ວກໍໂທບອກໄອ້ບ່າວອານົງ ໃຫ້ໂທສັ່ງເລີຍ ໄມ້ວົງກົບ ໄອ້ບ່າວອານົງກໍໂທສັ່ງເລີຍນະ ຈັກໜ້ອຍ FC ວ່າ ບ່າວຕູນນີ້ບໍ່ຮູ້ຫຍັງ ເວົ້າມົ້ວຊົ່ວ ແມ່ນເນາະ ແມ່ນ ເພາະວ່າຄືຄລິບເນາະ ຄືຄລິບວານນີ້ ບ່າວຕູນກໍລົງກ່ອນເນາະ ເຮົາ ທີມງານເຮົາກໍໄດ້ລົມກັນແລ້ວວ່າ ໃຫ້ໃຜລົງກ່ອນນະ ຄືບ່າວຕູນກໍໄດ້ຖາມໃຫ້ບ່າວອານົງອີ່ຫຍັງ ກໍບ່າວອານົງກໍວ່າ ເອີ ໃຫ້ລົງກ່ອນເລີຍ ກໍຄືແມ່ນຂໍ້ມູນບ່າວຕູນປ່ອຍກ່ອນ ບ່າວອານົງ ແລະ ບ່າວຕຽງທອງຍັງບໍ່ທັນໄດ້ປ່ອຍ ພີ່ນ້ອງເນາະ ກໍເລີຍທາງ FC ກໍເຂົ້າໃຈວ່າບ່າວຕູນເວົ້າມົ້ວເວົ້າຊົ່ວ ທີ່ຈິງບ່າວຕູນກໍຖາມທາງທີມງານກ່ອນວ່າ ເອີ ບ່າວອານົງ ແລະ ບ່າວຕຽງທອງ ວ່າຕອນນີ້ເຮົາຍັງຂາດເຫຼືອຫຍັງແດ່ ແລ້ວຈະໄດ້ເວົ້າໃນຄລິບຖືກຫັ້ນນະ ພີ່ນ້ອງເອີຍ ບ່າວຕູນກໍເວົ້າຕາມນັ້ນ ກໍບໍ່ວ່າກັນພີ່ນ້ອງ ກໍເພາະວ່າເຮົາກໍບໍ່ມີ ເອີ້ນວ່າທາງບ່າວຕູນເອງກໍບໍ່ມີງົບທາງບ່າວຕູນຫັ້ນນະ ທາງ FC ບໍ່ເຊື່ອໝັ້ນກໍບໍ່ວ່າກັນ ບໍ່ເປັນຫຍັງພີ່ນ້ອງ ເຂົ້າໃຈໄດ້ ບ່າວຕູນເຂົ້າໃຈໄດ້ໂຕນີ້ເນາະ ໂອເຄພີ່ນ້ອງ ສຳລັບຄລິບນີ້ບ່າວຕູນກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຊິວ່າຊິຖ່າຍຊິຍືດຊິຍາວກໍ ມັນກໍ ມັນຍາວໂພດພີ່ນ້ອງ ກໍຊິຖ່າຍສ່ຳພໍດີ ສ່ຳພໍດີເນາະ ກະບ່າວຕູນວ່າຊິກົບໄມ້ ແຕ່ວ່າທາງຊ່າງເຮົາກຳລັງກິນເຂົ້າຢູ່ ທາງຊ່າງເຮົາກຳລັງກິນເຂົ້າຢູ່ ກໍເລີຍບໍ່ຢາກລົບກວນເພິ່ນ ເພິ່ນກິນເຂົ້າຢູ່ເທິງ ມັນຊິມີຂີ້ຝຸ່ນຂີ້ໄງ່ຫຍັງ ມັນຊິຖືກພາເຂົ້າເພິ່ນ. ໂອເຄ ສຳລັບຄລິບນີ້ ບ່າວຕູນຂໍຈົບຄລິບພຽງເທົ່ານີ້ ເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເນາະ. ເອົາ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ກະຕອນແລງນີ້ທາງອ້າຍຊ່າງເຮົາກະຊິໄດ້ໃສ່ລູກຕັງແລ້ວ ເພາະວ່າບານປະຕູມາພີ່ນ້ອງ. ໂອເຄ ເຈີກັນໃນຄລິບຕໍ່ໄປພີ່ນ້ອງ. ບາຍບາຍ ເຈີກັນຄລິບຕໍ່ໄປ.